ສະບາຍດີທຸກຄົນ ສະບາຍດີ. ມຸມນີ້ກໍສວຍອີກມຸມໜຶ່ງເນາະ. ອັນນີ້ຈະເປັນມຸມຢູ່ຫຼັງຕະຫຼາດບ້ານແດນສະຫວັນເນາະ. ພໍດີເຮົາຜ່ານມາກໍເລີຍຢຸດລົດ ເກັບພາບບັນຍາກາດມາຝາກ ມາໃຫ້ຮັບຊົມໜ້ອຍໜຶ່ງທຸກຄົນ. ຢູ່ບົນພູເຂົາກໍຈະເປັນອັນນັ້ນເນາະ ເປັນກັງຫັນລົມ ຜະລິດໄຟຟ້າດ້ວຍແຮງລົມ ຈະເປັນພູເຂົາຢູ່ຝັ່ງປະເທດຫວຽດນາມເດີທຸກຄົນເດີ. ມາຮອດບ້ານແດນສະຫວັນແລ້ວຊິເຫັນເລີຍແຫຼະ ບໍ່ແມ່ນຢູ່ຝັ່ງລາວເດ້ ຢູ່ຝັ່ງຫວຽດນາມເດ້ນະ. ໂອເຄ ເຮົາກໍຊິເດີນທາງຕໍ່ເນາະ ໃກ້ຮອດໂມງຮອດເວລາແລ້ວ ຢ້ານສາວອັນຊິບປິ້ງເພິ່ນຖ້າເອົາເອກະສານເນາະ ເຮົາກໍຈະເດີນທາງຕໍ່. ໂອເຄ ໄປນຳກັນທຸກຄົນ ຊົມພາບບັນຍາກາດໄປນຳກັນເດີ. ເຮົາລັດມາທາງຊອຍ ທາງຫຼັງວົງແຫວນຮອບນອກ ເວົ້າແບບສັບໃນເມືອງໜ້ອຍໜຶ່ງ. ມັນຈະມີຖະໜົນຮອບບ້ານເດ້ ທາງຫຼັງບ້ານ ກ່ອນຊິຮອດບ້ານແດນສະຫວັນນະ ລ້ຽວຂວານີ້ ເຮົາຈະເຂົ້າມາທາງໃນເນາະ ຈະເປັນຊອຍຫຼັງບ້ານ ຫຼັງຕະຫຼາດກໍແມ່ນ ມັນຈະໄດ້ວິວເນາະ ທາງມຸມນີ້ ເຮົາຈະເຫັນພາບບັນຍາກາດມຸມສູງຢ່າງສວຍງາມເລີຍ. ດຽວໃຫ້ຖ່າຍເບິ່ງ ຄືຫຼັງບ້ານແດນສະຫວັນເດີ. ໂອ້ ທີ່ເຮົາເຫັນເມື່ອກີ້ນີ້ ໂອ້ ເຫັນນະ ນີ້ມາເຫັນມຸມນີ້ກໍງາມອີກແບບໜຶ່ງທຸກຄົນ. ດຽວຊິລົງໄປເກັບພາບບັນຍາກາດໜ້ອຍໜຶ່ງອີກໜຶ່ງກ່ອນ. ແນ່ ເຫັນພາບງາມບໍ່ໄດ້ທຸກຄົນເອີຍ ເຖິງເບັງໜ້ອຍຈັກໜ້ອຍກ່ອນ. ວ່າກັນເດີ ຊິຄຸຂະແດ່ຈັກໜ້ອຍໜຶ່ງ. ໂອ້ ພາບສວຍເວີຍ ສວຍງາມ ສວຍງາມ ພາບງາມຈັກບາດກໍງາມຫຼາຍທຸກຄົນ. ໂອ້ໂຫ ສຸດຍອດເລີຍ ຈະເຫັນອົງພະພຸດທະຮູບເນາະ ເຕັມຈໍເລີຍຮະ ຢູ່ວັດພູລາມ ບ້ານແດນສະຫວັນເດີ ພຸດທະຮູບອົງໃຫຍ່. ສາຍມາຈັກໜ້ອຍເຮົາກໍຈະເຫັນຕີນເຂົາເຈົ້າກໍສວຍງາມມາກ. ບົນພູເຂົາກໍຈະມີກັງຫັນລົມ. ມຸ່ງໜ້າຕໍ່ໄປເຮົາກໍຊິອອກພຸ້ນແຫຼະ ອອກສູ່ຊາຍແດນພຸ້ນແຫຼະ ອອກສູ່ອັນດ່ານ ຄືມາທາງມຸມຫຼັງເນາະ ມຸມຫຼັງ. ໂອເຄ ງາມຫຼາຍ. ແຕ່ເຮົາມາເນາະ ກ່ອນຮອດບ້ານແດນສະຫວັນ ລ້ຽວຂວາເຂົ້າມານີ້ຈະໄດ້ມຸມທຸກຄົນ ລ້ຽວຂວາເຂົ້າມາຊອຍໜ້ອຍທາງຫຼັງໝູ່ບ້ານເນາະ. ໂອເຄ ດຽວໄປຕໍ່. ໄປຕໍ່ ໄປຕໍ່ ຄັກແຮງທຸກຄົນເລີຍ ບໍ່ໃສ່ດອກເຂັມຂັດ ບໍ່ດັງແລ້ວວະ ໄປຄາວດຽວ. ໂອເຄ ພາທຸກຄົນເລາະ ມາຫຼາຍໆຮອບ ຫຼາຍຄັ້ງແລ້ວ ຫາກບໍ່ຄ່ອຍໄດ້ມີໂອກາດໄດ້ຍົກໂທລະສັບຂຶ້ນມາຖ່າຍຄລິບເນາະທຸກຄົນເນາະ. ວັນນີ້ກໍເລີຍມາລອງຖ່າຍເບິ່ງ ເກັບພາບບັນຍາກາດ. ຈະມີຖະໜົນຄອນກຣີດ ຫຼືວ່າຖະໜົນລາດຢາງຄັກແນ່ໃດ໋ ຊຸມຊົນເຂົາເຈົ້າ. ບ້ານຊາຍແດນມັນກໍທຳມະດາ ກໍຕ້ອງພັດທະນາໃຫ້ມັນມີສີສັນເນາະ ເປັນແຫຼ່ງທ່ອງທ່ຽວ ຫຼືວ່າແລນມາກແຫ່ງໜຶ່ງ. ເພາະວ່າທາງຫຼັງ ທາງທິດຕາເວັນຕົກນີ້ກໍຊິເປັນແມ່ນ້ຳເຊໂປນເນາະ. ເນີ້ຍ ໝ່ອງນີ້ກໍຈະມີວົງວຽນເນີ້ຍ ວົງວຽນໝ່ອງນີ້ໜ້າຈະມີເຮັດແບບເປັນສັນຍະລັກຫຍັງສັກຢ່າງເນາະ ໃສ່ໝ່ອງເກາະກາງນີ້ນະ ຄືຊິສວຍງາມກວ່ານີ້. ອັນນີ້ມີແຕ່ເພິ່ນເຮັດເປັນວົງວຽນຊື່ໆເນາະ ບໍ່ທັນລະມີຫຍັງ. ອັນນີ້ຄຳເຫັນຂອງເຮົາກໍ ຖ້າມີອີ່ຫຍັງມາໃສ່ເກາະກາງໝ່ອງວົງວຽນນະ ກໍຊິເປັນໃບໜ້າຕາ ຫຼືວ່າເປັນເອກະລັກອີກຢ່າງໜຶ່ງເນາະ ແຕ່ວ່າເພິ່ນບໍ່ທັນລະມີ. ຊິຮອດຫ້ອງການແຫຼະ ສາວເຊປິງຄືຊິບໍ່ຢູ່ດອກ ຄືຊິຢູ່ພຸ້ນແຫຼະ ຄືຊິຢູ່ຫ້ອງການຊາຍແດນພຸ້ນແຫຼະ ເພາະວ່າເຄີຍມາເອົາເອກະສານຢູ່ນີ້ເນາະ ນີ້ຕໍ່ໜ້ານີ້ ຕໍ່ໂຄ້ງນີ້ ນີ້ເພິ່ນຄືຊິບໍ່ໄດ້ຢູ່ ໄປຖ້າຢູ່ຊາຍແດນພຸ້ນແຫຼະຊະ. ກໍບໍ່ໄດ້ຫັນກ້ອງມາຫາໂຕເອງເນາະ ເອົາ ຄຸນເດີ ທັກທາຍສະບາຍດີຢູ່ບົນລົດກັນແລ້ວກັນເດີ ທັກທາຍ ຕອນທ້າຍຄລິບກໍແລ້ວກັນເນາະ. ໝູນກ້ອງໄປເລື້ອຍໆ. ໂອເຄ ວ່າກັນເດີ. ເຮົາຖ່າຍແບບໄດເຣັກເລີຍໄດ໋ນີ້ ບໍ່ໄດ້ມີການຕັດຕໍ່.